ສະຫວັດດີຄັບ ສະບາຍດີພີ່ໆ FC ທຸກຄົນ ພໍ່ແມ່ພີ່ນ້ອງ. ມື້ນີ້ບ່າວບັງກະຕື່ນເຊົ້າມາຢູ່ທີ່ເຮືອນຊາຍຟ້າເນາະ ກຳລັງວ່າຊິພາກັນຕອກໄມ້ເສັນໂຕນັ້ນເນາະ ເພື່ອຈະໄດ້ໃສ່ໄມ້ດິ້ວ ກະຈະເຮັດຊ່ອຍເພິ່ນອີກ ພໍ່ແມ່ພີ່ນ້ອງເນາະ ກະຈະເຮັດໃຫ້ມັນຄືບໜ້າໄປອີກຈັກໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ກ່ອນກັບບ້ານວັນນີ້ ພໍ່ແມ່ພີ່ນ້ອງ. ອັນນີ້ເປັນວັນທີ 2 ແລ້ວເດີ ພໍ່ແມ່ພີ່ນ້ອງ. ເຮົາກະຕົ້ມນ້ຳໄວ້ເພື່ອຈະໄດ້ລວກໝີ່ ພໍ່ແມ່ພີ່ນ້ອງເນາະ. ອັນນີ້ກະຄືບອກ FC ເລີຍເນາະ ລວກໝີ່. ເອົ້າ ເປັນຫຍັງຄືພາກັນກິນໝີ່ ຄືບໍ່ພາກັນໜຶ້ງເຂົ້າໜຶ້ງນ້ຳ? ເຂົ້າໝົດແລ້ວບໍ່? ເຂົ້າກະຍັງຢູ່ ແຕ່ວ່າໂຕທີ່ຖືມາແຕ່ບ້ານຫັ້ນນະ ກະຍັງເນາະ ພໍ່ແມ່ພີ່ນ້ອງ. ແຕ່ວ່າຢາກກິນອາຫານແບບເບົາໆ ແລ້ວກະຊິພາກັນເຮັດວຽກແລ້ວ ກິນລວກໝີ່ ແລ້ວກະຊິພາກັນກັບເນາະ. ກໍຂອບພະຄຸນເບິດທຸກຄົນເດີ ພີ່ນ້ອງເດີ FC ນ້ອງສາຍຟ້າທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ບໍ່ຂ້າມໂຄສະນາພ້ອມ ພໍ່ແມ່ພີ່ນ້ອງເອີຍ ຂອບພະຄຸນຄັບ. ໄປ ເປັນຈັ່ງໃດກະຊິພາເບິ່ງບັນຍາກາດຢູ່ບ້ານເພິ່ນເນາະ ແລ້ວກະບ່າວບັງກະຊິໄດ້ກັບລາວຕ່າວເມືອບ້ານ ພໍ່ແມ່ພີ່ນ້ອງ. ມີວຽກຢູ່ພຸ້ນແດ່ ກໍຄືຈະໄປກໍ່ຫ້ອງນ້ຳຊ່ອຍນ້ອງ ເພາະວ່ານ້ອງກໍຊິໄດ້ກັບໄປໃຕ້ປາກເຊພຸ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກໍມີເວລາແຕ່ມື້ນີ້ວັນຈັນ ວັນຄານ ມື້ວັນພຸດ ເພິ່ນກໍຊິໄດ້ກັບເມືອພຸ້ນ ພໍ່ແມ່ພີ່ນ້ອງ. ກໍເລີຍວ່າຢາກເຮັດຊ່ອຍກັນແດ່ ແລ້ວກໍຊິໄປຫາຖ່າຍຄລິບທາງພຸ້ນອີກເນາະ. ກໍຄືບ່າວນົງເພິ່ນມີສະພານບຸນທາງພຸ້ນແຫຼະເນາະ ເພິ່ນມີຜູ້ຫຼັກຜູ້ໃຫຍ່ໃຫ້ໄປຫຍັງມອບເສື້ອຜ້າ ໃຫ້ຄົນທຸກຍາກຢູ່ທາງພຸ້ນ. ບ່າວບັງກະຊິຕາມຕິດຕາມເພິ່ນໄປ ພໍ່ແມ່ພີ່ນ້ອງ ເພາະວ່າເຮົາກະບໍ່ທັນໄດ້ມີ ຊິວ່າແນວໃດກໍ ຍັງບໍ່ທັນໄດ້ມີເຂດເປັນຂອງຕົວເອງເນາະ ກໍເລີຍໄປນຳເພິ່ນກ່ອນ ພໍ່ແມ່ພີ່ນ້ອງເອີຍເນາະ ກໍເລີຍໄປນຳກັນນັ້ນແຫຼະ. ນີ້ເດີ ພໍ່ແມ່ພີ່ນ້ອງ ບ່ອນທີ່ເຮົາຈະເຮັດວຽກຫັ້ນນະ ທາງຫຼັງນີ້ແຫຼະແມ່ນຊັນອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ ທີ່ເວົ້າທີ່ມັນບໍ່ງາມເນາະ. ເຮົາກະເຮັດມາສ່ຳນີ້ ພໍ່ແມ່ພີ່ນ້ອງ. ອັນນີ້ຄືຄວາມຄືບໜ້າເນາະ ກະຄືເຫັນນີ້ແຫຼະ FC ທຸກຄົນທຸກທ່ານເອີຍ ກະສວຍງາມໃນລະດັບໜຶ່ງພຸ້ນແຫຼະເນາະ. ອັນນີ້ກະເປັນບັນຍາກາດຍາມເຊົ້າໆເດີ ພໍ່ແມ່ພີ່ນ້ອງ. ກາດຍາມເຊົ້າໆນີ້ ນີ້ເຮືອນນ້ອງສາຍຟ້າ ພໍ່ແມ່ພີ່ນ້ອງເນາະ. ບັນຍາກາດຍາມເຊົ້າ ໂອ້ ລົດຫຼາຍບ້ານເພິ່ນນີ້ ເຮືອນນັ້ນເຮືອນນັ້ນ ໄກ່ເພິ່ນກະຫຼາຍເດ້ ພໍ່ແມ່ພີ່ນ້ອງເອີຍ. ໄກ່ເພິ່ນນີ້ມີແຕ່ຄືເວົ້າເລີຍເນາະ ສອງສາມແມ່ ອອກ ມັນເບາະໄຂ່ຫັ້ນນະທຸກຄົນ ສາມແມ່ເລີຍ ອອກໄຂ່ສາມແມ່ກະພໍດີເບາະເລີຍ. ໂອ້ ລູກມັນຫຼາຍທຸກຄົນເອີຍເນາະ ລູກມັນຫຼາຍແຮງ ແມ່ລະ 10 ໂຕກໍມີທຸກຄົນເອີຍເນາະ. ເຮືອນເພິ່ນ ເຮືອນຊານບ້ານຊ່ອງນ້ອງສາຍຟ້າ ພໍ່ແມ່ພີ່ນ້ອງເນາະ. ໄກ່ເພິ່ນນີ້ຫຼາຍ ພຸ້ນ ມັນໄປຫາເຄກິນຕາມທົ່ງໄຮ່ທົ່ງນາພຸ້ນນະທຸກຄົນ ບ່ອນທີ່ເຂົາອັນນັ້ນຫາ ບ່ອນທີ່ເຂົາເຮນະທຸກຄົນ ມັນກໍໄປຫາພາລູກມັນໄປກິນເນາະ. ນີ້ເດີທຸກຄົນເດີ ຂີ້ຫຍົງຂີ້ເຫຍື້ອອີ່ຫຍັງເພິ່ນຈະຈູດຢູ່ບ່ອນນີ້ ນີ້ ເຫັນບໍ່? ນີ້ ປະມານນີ້ເລີຍທຸກຄົນ. ບັນຍາກາດອ້ອມຮອບທົ່ງໄຮ່ທົ່ງນາເພິ່ນ ແຕ່ບໍ່ຮູ້ເດີວ່າດິນດອນຕອນຫຍ້າເພິ່ນຊິສ່ຳໃດຫັ້ນນະ. ເຫັນບໍ່ ພວກໄກ່ເພິ່ນເອົາກັນແລ້ວຊັ້ນ ເພາະມັນເຄີຍກິນບ່ອນນີ້ເດ້ ບ່າວບັງເຄີຍມາຫວ່ານໃຫ້ມັນຢູ່ບ່ອນນີ້ ນີ້ ແລ້ວກໍມາບ່ອນນີ້ເລີຍທຸກຄົນ. ນີ້ FC ກໍຊິເຄີຍເຫັນເນາະ ນ້ອງສາຍຟ້າເພິ່ນມາຫວ່ານເຂົ້າໃຫ້ຢູ່ບ່ອນນີ້. ຈັກຕື່ນແລ້ວບໍ່ ຫຼືວ່າຈັ່ງໃດແຫຼະ? ຍັງບໍ່ທັນຕື່ນບໍ່? ເນາະ ອັນນີ້ກໍຈັກໜ້ອຍຊິເຮົາໄປຫາເພິ່ນນຳກັນ ເພາະວ່າບ່າວນົງໜ້າຈະເຮົາໄປປຸກເພິ່ນແລ້ວແຫຼະ ກີ້ໜຶ່ງຫັ້ນນະ. ອັນນີ້ກໍຄືກ່ອນກັບເນາະ ໃຫ້ເບິ່ງບັນຍາກາດບ້ານເພິ່ນທຸກຄົນເອີຍ. ໂອ້ ທົ່ງຢົງທົ່ງຢາງເນາະ. ໝາມັນຂ້າມພີ້ເດ້ນີ້ທຸກຄົນ. ແປະໄຂ່ເນາະ. ໄກ່ເພິ່ນຫຼາຍສົມຄວນ ພໍ່ແມ່ພີ່ນ້ອງເອີຍ. ກະພວກດິນຊາຍນີ້ເຮົາກະຍັງບໍ່ທັນໄດ້ມ້ຽນໃຫ້ເພິ່ນຄັກແນ່ ພໍ່ແມ່ພີ່ນ້ອງ. ກະຊິໄດ້ມາຊຸດໜ້າພຸ້ນແຫຼະ ຈັ່ງຊິໄດ້ມ້ຽນເນາະ. ເພາະຊຸດນີ້ມັນກະບໍ່ທັນແລ້ວພີ່ນ້ອງເອີຍ. ບັກດຳ ບັກດຳ ມາເກັບຂີ້ເຫຍື້ອໃສ່ນີ້ມາ. ຂີ້ເຫຍື້ອແລ້ວທຸກຄົນເອີຍ. ອັນນີ້ເປັນເຮືອນນ້ອງສາຍຟ້າເນາະ. ຄັ້ງແລກທີ່ບ່າວບັ້ງມາກະຮູ້ສຶກດີໃຈທຸກຄົນເອີຍ. ສາຍຟ້າເພິ່ນເປັນຄົນດຸ ພາເຮັດເພິ່ນເລີຍນີ້ ໂອ້ ເຮັດເລີຍ ສາຍຟ້ານີ້ ຍອມຮັບເພິ່ນຢູ່ເນາະ. ບາງທີກະເດັກນ້ອຍເນາະ ເຫັນຜູ້ໃຫຍ່ເຮັດກະຈະເຮັດນຳເນາະ. ສາຍຟ້ານີ້ເພິ່ນດຸແຮງເນາະ. ບາງທີກະເພິ່ນກະຕາມພາສາເດັກນ້ອຍຫັ້ນແຫຼະເນາະ ບາງທີກະເຮັດ ບາງທີກະບໍ່ເຮັດນະ. ບາງທີລາວເມື່ອຍລາວກະບໍ່ເຮັດເດ້. ຕາມພາສາເດັກນ້ອຍ ເຮົາຊິໄປຖືສາເດັກນ້ອຍກະບໍ່ໄດ້ນະ. ແຕ່ວ່າຮູ້ສຶກວ່າລາວນີ້ດຸກວ່າເດັກນ້ອຍທົ່ວໄປ ສົມກັບ FC ໄທ ຫຼືວ່າພໍ່ແມ່ພີ່ນ້ອງຝັ່ງໄທຊື່ນຊົມເພິ່ນເນາະ. ສົມກັບ FC ປະເທດໄທຮັກແພງ ແລະ ດູແລເບິ່ງແຍງເພິ່ນ ແລ້ວກະພີ່ນ້ອງທີ່ຢູ່ຕ່າງປະເທດນຳເນາະ. ບ່າວບັ້ງກະດີມົກດີໃຈຫຼາຍ ພໍ່ແມ່ພີ່ນ້ອງເອີຍ ມາເຫັນເພິ່ນແລ້ວກະ ໂອ້ຍ ບໍ່ວ່າຈະເປັນນິໄສໃຈຄໍອີ່ຫຍັງກະແຕກຕ່າງເນາະ. ແຕກຕ່າງຈາກເດັກນ້ອຍ 10 ປີທົ່ວໄປ. ບາງທີເດັກນ້ອຍ 10 ປີທົ່ວໄປຍັງງໍແງກັບພໍ່ກັບແມ່ຢູ່. ອັນນີ້ ໂອ້ ເຂົາແບບວ່າເປັນຜູ້ໃຫຍ່ເລີຍນະ ຢູ່ຜູ້ດຽວໄດ້. ຄ່ຳກາງຄືນນີ້ ໂອ້ ນອນຜູ້ດຽວເລີຍເພິ່ນວ່າ ຢ້ານຢູ່ເນາະ ຢ້ານ ແຕ່ວ່າຕ້ອງຢູ່ຫັ້ນແຫຼະ. ກະຄືແບບເພິ່ນເຄີຍຢູ່ຜູ້ດຽວແລ້ວເນາະ ກະຄືເຄີຍຢູ່ຜູ້ດຽວວ່າຊັ້ນຊະເນາະ ແລ້ວກະຢູ່ມາແບບນັ້ນແຫຼະ. ແຕ່ວ່າຈະແຕກຕ່າງຈາກເດັກນ້ອຍທົ່ວໄປເດີ ພໍ່ແມ່ພີ່ນ້ອງ. ການເວົ້າການຈາເພິ່ນນີ້ ໂອ້ ແຮງເກັ່ງກວ່າຮອດບ່າວບັ້ງເນາະ. ແບບວ່າຖ້າເພິ່ນໄດ້ຮຽນໜັງສືຫັ້ນນະ ເພິ່ນໄດ້ຮຽນໜັງສືກະ ເພິ່ນກະຄືຊິສະຫຼາດເນາະ ສະຫຼາດຂຶ້ນ ແລ້ວກະພັດທະນາຕົວເອງຂຶ້ນວ່ອງໄວອີກ ພໍ່ແມ່ພີ່ນ້ອງເອີຍ. ແມ່ນບໍ່? ນີ້ແມ່ນຕໍ່ໜ້າເຮືອນຊານເນາະ. ໄກ່ກະບາງທີມັນກະເຂົ້າເນາະ ພໍ່ແມ່ພີ່ນ້ອງເອີຍ. ເພາະວ່າເຮົາຍັງບໍ່ທັນໄດ້ມັດຂ້າງນັ້ນເດ້ ເຮົາເອົາລົດເຂົ້າໄປທາງຂ້າງໃນພຸ້ນເດ້. ກະມີຄອມເມັນ FC ມາຢູ່ ພໍ່ແມ່ພີ່ນ້ອງເອີຍເນາະ. ເກືອໄກ່ກະຢ້ານມັນຕົກໃສ່ຮ່ອງ ຢ້ານມັນອັນນັ້ນ ເພິ່ນວ່າເນາະ. ກະບ່ອນທີ່ມັນເປັນດິນແຕກເຫີບຫັ້ນນະ ດິນແຍະ ມັນບໍ່ມີເດີບ່ອນນັ້ນເນາະ. ເຮົາກະເລີຍເກືອໃສ່ຫັ້ນເລີຍ. ໄກ່ມັນກະຈະຫາກິນຢູ່ຫັ້ນແຫຼະເນາະ. ຈັກໜ້ອຍຈັ່ງຊິເກືອໄກ່ ພໍ່ແມ່ພີ່ນ້ອງ ຄລິບຕໍ່ໄປເນາະ. ຄລິບນີ້ຫາເລາະເກັບຂີ້ເຫຍື້ອກ່ອນ ຂີ້ເຫຍື້ອກ່ອນກັບ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນກັບເຮົາກະທຳຄວາມສະອາດບ້ານເພິ່ນກ່ອນໄດ໋ ເຫັນວ່າກະໄດ້ເນາະ. ຄັນເຮົາບໍ່ທຳຄວາມສະອາດບ້ານເພິ່ນກະຄືວ່າແຫຼະເນາະ ມັນກະຂີ້ຮ້າຍ ພີ່ນ້ອງ. ຊ່ອຍກັນ ຊ່ອຍກັນຜູ້ລະເລັກຜູ້ລະນ້ອຍນີ້ແຫຼະເນາະ. FC ມາເຫັນກະ ໂອ້ ບ້ານນ້ອງສາຍຟ້າສວຍງາມເນາະ ສວຍງາມມາກເລີຍເດ້. ນີ້ປະມານນີ້ພໍ່ແມ່ພີ່ນ້ອງ. ນີ້ ເຫັນບໍ່? ເຫັນເຮືອນຄົວງາມເພິ່ນບໍ່ທຸກຄົນເນາະ? ກະອອກມາສວຍງາມນະທຸກຄົນ. ແຕ່ວ່າເສົາມັນຊິບິດ ກະເຮົາກະບໍ່ໄດ້ກໍ່ໄປຕາມເສົາດອກ ພໍ່ແມ່ພີ່ນ້ອງ. ເຮົາກະຕີໄມ້ໃສ່ ແລ້ວກະກໍ່ຂຶ້ນມາແບບ ຊິເອີ້ນວ່າຈັ່ງໃດລະ ກໍ່ຂຶ້ນມາຕາມໄມ້ແບບອີກຕ່າງຫາກນະ ເພາະວ່າເສົາມັນຄົດເນາະ ເສົາມັນບິດເຂົ້າເລີຍທຸກຄົນເອີຍ. ເຮົາກະເລີຍແກ້ເອົາແບບນັ້ນນະ. ແຕ່ກະຈຳເປັນແຫຼະເນາະພີ່ນ້ອງເນາະ. ເຮົາໄດ້ເຮັດໄປແລ້ວກະພໍໄດ້ກັ້ງແດດກັ້ງຝົນໃຫ້ນ້ອງຫັ້ນແຫຼະ ເຖິງຊິວ່າມັນຂີ້ຮ້າຍ ມັນບິດ ມັນບ້ຽວອີ່ຫຍັງຕ່າງໆຫັ້ນນະ. ປະມານນີ້ເດີທຸກຄົນເດີ. ໄປເລາະເກັບຂີ້ເຫຍື້ອອີກກ່ອນ. ໂອ້ ໄກ່ມັນຄັກ ໄກ່ເຕ້ຍ ໄກ່ນ້ອຍນີ້ມັນຮັກສາລູກດີເດ້ ພໍ່ແມ່ພີ່ນ້ອງເນາະ. FC ກໍມີຢູ່ບໍ່ນີ້ໄກ່ນ້ອຍແບບນີ້? ບ່າວບັ້ງບໍ່ມີເລີຍເດ້ໄກ່ນ້ອຍແບບນີ້ ຢາກໄດ້ຢູ່ທຸກຄົນເອີຍ. ຢາກໄດ້ໄປໄວ້ລ້ຽງເນາະ ແບບນີ້ຫາຊື້ເຂົາກໍບໍ່ຄ່ອຍຂາຍໃຫ້ເດ້. ນີ້ ຖ້າມີໄກ່ແບບນີ້ ມັນແບບວ່າຄ້າຍແບບໄກ່ປ່ານະທຸກຄົນ ມັນແບບພາລູກພາຫຍັງໄປຫາຢູ່ຫາກິນນະເນາະ. ນີ້ເຫັນບໍ່? ບັນຍາກາດຍາມເຊົ້າເນາະ ເລາະເກັບຂີ້ຫຍົງຂີ້ເຫຍື້ອ ພໍ່ແມ່ພີ່ນ້ອງເອີຍ. ລໍຕິດຕາມ ແລະ ລໍຮັບຊົມອີກເນາະ ວ່າຈະຖ່າຍຄລິບອີ່ຫຍັງໃຫ້ເບິ່ງ ພໍ່ແມ່ພີ່ນ້ອງ. ຂອບພະຄຸນເບິດທຸກຄົນທີ່ເຂົ້າມາຮັບຊົມເບິ່ງບ້ານຊາຍຟ້າ ບ້ານສວຍງາມ FC ໄທໃຈດີເນາະ FC ອາເມລິກາໃຈດີເນາະ ທີ່ຊ່ວຍເຫຼືອຄົນລາວທີ່ຢູ່ເມກາ ຄົນລາວທີ່ຢູ່ປະເທດໄທ ຄົນໄທທີ່ຢູ່ປະເທດໄທ ຢູ່ເມກາ ຢູ່ ໂອ້ ຫຼາຍໆປະເທດເລີຍໄດ໋ ທີ່ມາຊ່ອຍເພິ່ນນີ້. ໄດ້ຍິນບ່າວບີ້ເວົ້າສູ່ຟັງຢູ່ ພໍ່ແມ່ພີ່ນ້ອງ ກະຂອບພະຄຸນເດີ FC ເອີຍ ຂອບພະຄຸນເບິດທຸກຄົນແຫຼະ ທີ່ເຂົ້າມາຮັບຊົມວິດີໂອ ແລະ ເຂົ້າມາເປັນກຳລັງແຮງໃຈເນາະ ແລ້ວກະເຂົ້າມາສະໜັບສະໜູນຄລິບເນາະ ເບິ່ງຄລິບທຸກຄລິບທຸກວິດີໂອ ຂອບພະຄຸນມາກໆນະຄັບເນາະ. ຄລິບນີ້ບ່າວບ້າງຊິໄດ້ຈົບໄວ້ພຽງສ່ຳນີ້ເນາະ ຄລິບໜ້າບ່າວບ້າງກະຊິມາຖ່າຍວິດີໂອໃຫ້ເບິ່ງອີກເນາະ ລໍຕິດຕາມ ແລະ ຮັບຊົມ. ວັນທີ 2 ນີ້ກະຂໍຈັກສີ່ຫ້າຄລິບເດີ ພໍ່ແມ່ພີ່ນ້ອງເດີເນາະ ກ່ອນກັບບ້ານກັບເຮືອນກະ FC ຕິດຕາມ ແລະ ຮັບຊົມໃຫ້ແດ່ເດີເນາະ ຄລິບວິດີໂອທາງບ້ານກະໄດ້. ດົນໆຈຶ່ງໄດ້ມາຫານ້ອງເທື່ອໜຶ່ງ ກະຂໍຫຼາຍໆຄລິບແດ່ ພໍ່ແມ່ພີ່ນ້ອງເອີຍເນາະ ໃຫ້ມີລາຍໄດ້ນຳ ຄືພີ່ໆທຸກຄົນແດ່ເນາະ ເພາະວ່າລາຍໄດ້ກະ ໂອ້ ບໍ່ທັນປານໃດນະທຸກຄົນ. ເອົາ ລໍຕິດຕາມ ແລະ ຮັບຊົມເດີພີ່ນ້ອງ.